ເນາະ 1 ວີກເນາະ ເຮົາສາມາດທີ່ຈະປັ້ນພອດເນາະ ຈາກ 200-300 ຂຶ້ນມາເປັນ 1,000 ພາຍໃນ 1 ອາທິດ. ເອົາເປັນທິດນີ້ເລີຍ, ທິດນີ້ໂປຣຟິດບີມຢູ່ທີ່ປະມານ 1,600 ຫຼຽນໃນອາທິດນີ້. ດຽວຍິນດີຕ້ອນຮັບທຸກຄົນເນາະ ເຂົ້າສູ່ລາຍການ. ມື້ນີ້ເຮົາມາຢູ່ກັບເທຣດເດີເນາະ ທີ່ວ່າເປັນໄວລຸ້ນທີ່ຮອດທີ່ສຸດເນາະ ໃນຍຸກນີ້ເນາະ ເຮັດກຳໄລໄປວີກໜຶ່ງເນາະ ຫຼືວ່າ 1 ອາທິດເນາະ ປະມານ 20 ກວ່າລ້ານກີບ. ໂອ້ໂຫ ບອກເລີຍ ມື້ນີ້ເຮົາກໍມາຢູ່ກັບນ້ອງບີມ. ມື້ນີ້ເຮົາກໍມາສຳພາດເນາະ ນ້ອງບີມເນາະ ເຊິ່ງເປັນໄວລຸ້ນເນາະ ຍຸກໃໝ່ເນາະ ທີ່ຫັນໂຕເຂົ້າມາເທຣດເນາະ. ດຽວໃຫ້ນ້ອງບີມແນະນຳຕົວເອງໜ້ອຍໜຶ່ງເນາະ ວ່າເປັນໃຜມາແຕ່ໃສ. ສະບາຍດີເນາະ, ນ້ອງເອງມີຊື່ວ່າບີມເນາະ. ຕອນນີ້ປັດຈຸບັນອາຍຸແມ່ນ 20 ປີ ກຳລັງເປັນນັກສຶກສາປີ 3 ເນາະ ສຶກສາຢູ່ກ່ຽວກັບສະຖາບັນທະນາຄານ ກ່ຽວກັບທະນາຄານໂດຍກົງເນາະ, ແຕ່ວ່າຫັນເຂົ້າມາເປັນເທຣດເດີໃນປັດຈຸບັນນີ້. ບີມມີແນວຄິດແບບໃດທີ່ຕັດສິນໃຈເຂົ້າມາເທຣດ? ແນວຄິດ ຄວາມຄິດແລກເລີຍເນາະ ທີ່ບີມເຂົ້າມາເທຣດ ທີ່ບີມຕັດສິນໃຈເຂົ້າມາໃນວົງການຟໍເລັກ ກໍຄືມັນເປັນຕະຫຼາດ ຫຼືວ່າວົງການທີ່ສາມາດເຮັດໃຫ້ເຮົາສ້າງເງິນໄດ້ ສ້າງເງິນໄດ້ໃນຈຳນວນທີ່ແບບວ່າ ເຂົາເອີ້ນວ່າບໍ່ມີເພດານເງິນເດືອນ ແລະ ເຮົາສາມາດສ້າງເງິນໄດ້ຕະຫຼອດເວລາ ທຸກສະຖານທີ່ທີ່ເຮົາມີໂທລະສັບ ແລະ ມີອິນເຕີເນັດ. ໂດຍ. ໂອເຄ ແລ້ວຈຸດເລີ່ມຕົ້ນເນາະ ທີ່ເຮັດໃຫ້ເນາະ ບີມເຂົ້າມາໃນຕະຫຼາດຟໍເລັກນີ້ ບີມສຶກສາເອງ ຫຼືວ່າໄປຮູ້ມາແຕ່ໃສ? ຈຸດເລີ່ມຕົ້ນເລີຍເນາະ ເພາະວ່າບີມ ຈຸດເລີ່ມຕົ້ນທຳອິດເລີຍທີ່ບີມເຂົ້າມາໃນວົງການການລົງທຶນ ຫຼືວ່າໃນຕະຫຼາດຟໍເລັກ ກໍຄືກ່ອນໜ້ານັ້ນເນາະ ເລົ່າຍ້ອນໄປໃນກ່ອນໜ້ານັ້ນປະມານ 2 ປີເນາະ ບີມສົນໃຈໃນການລົງທຶນມາຕັ້ງແຕ່ໃດ ແຕ່ຍັງນ້ອຍຢູ່ແລ້ວ ແລະ ບີມໄດ້ເຄີຍເຂົ້າສູ່ວົງການຕະຫຼາດໄບນາຣີເນາະ ຢູ່ກັບຕະຫຼາດໄບນາຣີມາປະມານ 2 ປີ ແລ້ວຫຼັງຈາກນັ້ນໄດ້ມາເຫັນຕະຫຼາດຟໍເລັກ ກໍເລີຍລອງເຂົ້າມາໃນຕະຫຼາດນີ້ເບິ່ງ. ໂດຍ. ໂອເຄເນາະ ຫຼັງຈາກທີ່ບີມເລີ່ມເຂົ້າມາເທຣດຟໍເລັກນີ້ ຕອນເລີ່ມຕົ້ນນີ້ເປັນແບບໃດ? ລອງເລົ່າປະສົບການຕອນຟີລຕອນເລີ່ມຕົ້ນເບິ່ງເນາະ ເພື່ອວ່າຫຼາຍໆຄົນນີ້ເຂົ້າມາເນາະ ຈະໄດ້ຮູ້ວ່າ ໂອ້ ຕອນເລີ່ມຕົ້ນນີ້ເຂົ້າມາມັນເປັນແບບໃດ? ຄວາມຮູ້ສຶກແລກເລີຍເນາະ ທີ່ເຂົ້າມາໃນຕະຫຼາດຟໍເລັກ ຄັ້ງທຳອິດ ເອົາແບບມື້ທຳອິດເລີຍ ທີ່ມີການເຕີມພອດໃນຕະຫຼາດຟໍເລັກ ກໍຄືເຮົາກໍໄປຄົ້ນຫາຂໍ້ມູນໃນໂລກອິນເຕີເນັດແຫຼະເນາະ ວ່າໂບຣກເກີໃດມັນໜ້າສົນໃຈ ແລະ ມີຄວາມໜ້າເຊື່ອຖື ເຮົາກໍໄດ້ໄປທຳການເຕີມພອດເຂົ້າໄປ. ຕອນນັ້ນເຕີມບໍ່ຫຼາຍ ເຕີມໄດ້ປະມານ 20-30 ຫຼຽນ ແລະ ທຳການກົດອໍເດີໄປຄັ້ງແລກ ອຸ້ຍ ມັນບວກ ອໍເດີແລກເລີຍ ມັນບວກ ໂອ້ຍ ພອດວ່າເຮົາກຳລັງຊິລວຍແລ້ວຕອນນັ້ນ ບວກມາປະມານ ຕອນນັ້ນເທຣດທອງຄຳ ຕອນນັ້ນແລ່ນປະມານ 300 ຈຸດ 400 ຈຸດ ອູ້ ມື້ໜຶ່ງ ຄົນລາວເນາະ ເດັກນ້ອຍອາຍຸ 18 ປີ 19 ປີ ເທຣດໄດ້ມື້ໜຶ່ງ 3 ຫຼຽນ 4 ຫຼຽນ ອູ້ ນັ່ງຢູ່ຊື່ໆ ນອນຢູ່ຊື່ 10 ນາທີ 15 ນາທີ ໄດ້ເງິນ 40 ພັນ 80 ພັນ ບໍ່ຕ້ອງໄປເຮັດວຽກ ສະບາຍແຫຼະ ເຫັນທາງສະຫວ່າງລະ. ໂດຍ ໂອເຄ ຖືວ່າສຸດຍອດຫຼາຍເນາະໃນຍຸກນັ້ນ. ແມ່ນ. ເນາະ ເພາະວ່າເຮົາເຮັດວຽກມື້ໜຶ່ງນີ້ ຍຸກນັ້ນອາດຈະໄດ້ຢູ່ປະມານມື້ລະ 30 ເນາະ ບໍ່ເກີນ 50 ພັນ. ແມ່ນ. ເນາະ ແຕ່ບີມເຂົ້າມາເທຣດນີ້ ໄດ້ມື້ໜຶ່ງ 70-80 ພັນ ຖືວ່າສຸດຍອດ ເພາະມັນສະບາຍແມ່ນບໍ່? ແມ່ນ. ເຮົາແຄ່ກົດໂທລະສັບ ເຮົາກໍສາມາດທີ່ຈະສ້າງເງິນໄດ້. ແມ່ນ. ເນາະ ດຽວເຮົາລອງມາເຂົ້າກ່ຽວກັບເລື່ອງຂອງລະບົບວ່າບີມທີ່ໃຊ້ເນາະ ໃນການເທຣດນີ້ ແບບໃດຮູ້ສຶກວ່າ ເອີຍ ໄດ້ກຳໄລແບບລັວໆເລີຍ? ລະບົບໂຕບີມເອງເນາະ ລະບົບທີ່ໃຊ້ເປັນເມນຫຼັກໆ ກໍຄືເປັນລະບົບຂອງໃນສ່ວນຂອງ SMC ບວກກັບ Elliott Wave. ໃນສ່ວນຂອງ SMC ເຮົາຈະໄວ້ເບິ່ງໃນສ່ວນຂອງແນວຮັບແນວຕ້ານ Demand Supply ເນາະ ແລະ ສິ່ງທີ່ເຮັດໃຫ້ບີມໄດ້ກຳໄລໃນຕະຫຼາດຄ່ອນຂ້າງຈະສູງຫຼາຍ ຍ້ອນວ່າບີມເປັນຄົນເກັບທັງສອງໜ້າ ທັງບາຍທັງເຊລ. ໂອ້. ຍ້ອນໃນການທີ່ຈະເກັບທັງສອງໜ້າ ທັງບາຍທັງເຊລ ເຮົາຕ້ອງມີຄວາມຮູ້ໃນດ້ານ Elliott Wave ເຂົ້າມາຊ່ອຍ ເພາະວ່າເຮົາຈະຮູ້ສະວິງໃນການຈົບສະວິງນັ້ນວ່າຈົບຝັ່ງບາຍຫຼືຝັ່ງເຊລແຫຼະ. ໂດຍ ເຮົາກໍເລີຍສາມາດເກັບໄດ້ເບິດສອງໜ້າ ທັງບາຍທັງເຊລ ມັນເລີຍເຮັດໃຫ້ບີມໄດ້ໂປຣຟິດທີ່ຄ່ອນຂ້າງຈະສູງ. ໂອເຄ ສະແດງວ່າພາຍໃນໜຶ່ງມື້ ບີມສາມາດທີ່ຈະບາຍ ແລະ ກໍເຊລນຳ. ແມ່ນ ບີມສາມາດທັງບາຍ ແລະ ເຊລໃນມື້ດຽວກັນໄດ້ເລີຍ. ແລ້ວເຮົາຈັດການບໍລິຫານກ່ຽວກັບເງິນທຶນແບບໃດ? ໃນສ່ວນໂຕບີມເອງເນາະ ຍົກຕົວຢ່າງ ບີມສົມມຸດພອດ 1,000 ຫຼຽນເນາະ ບີມຈະໃຊ້ຄວາມສ່ຽງໃນການເຂົ້າອໍເດີທີ່ຍອມແພ້ໄດ້ແມັກສຸດຕໍ່ມື້ແມ່ນຢູ່ທີ່ 5 ເຖິງ 10 ເປີເຊັນ. ຄັນສົມມຸດມື້ໃດທີ່ຂາດທຶນຮອດ 5 ເຖິງ 10% ປຶບ ບີມຈະປິດຈໍ ແລ້ວບີມອອກຈາກຕະຫຼາດເລີຍ. ໂດຍ ແລະ ການເກັບກຳໄລຂອງບີມຈະເກັບຢູ່ມິນິມັມຂັ້ນຕ່ຳແມ່ນຢູ່ທີ່ 3% 3% ເທົ່ານັ້ນ. ແຕ່ວ່າຄັນມັນໄດ້ເກີນກວ່ານັ້ນ ຫຼືວ່າຖືກມື້ທີ່ກາຟມັນແລ່ນແຮງໆ ເຮົາກໍຖືວ່າເປັນໂບນັດໄປ. ໂອເຄເນາະ ຖືວ່າເປັນລະບົບເທຣດທີ່ດີເນາະ ທີ່ດີທີ່ເຮົາສາມາດເທຣດທັງສອງຝັ່ງເນາະ ແລ້ວກໍບວກກັບວິທີການບໍລິຫານເງິນທີ່ດີເນາະ. ແຕ່ຫຼາຍໆຄົນນີ້ເຊື່ອເລີຍວ່າຕ້ອງມີຄຳຖາມແນ່ນອນເນາະ ຖ້າເຮົາເທຣດທັງບາຍທັງເຊລ ມັນຈະມີຝັ່ງໜຶ່ງທີ່ເທຣດຕາມເທຣນ ແມ່ນ ແລະ ຝັ່ງໜຶ່ງທີ່ເຮົາເທຣດສວນເທຣນ. ແມ່ນ ແມ່ນ ເຮົາມີວິທີຈັດການແບບໃດ? ສົມມຸດວ່າເຮົາເທຣດຕາມເທຣນ ເຮັດແບບນີ້ ສວນເທຣນເຮົາເຮັດແບບນີ້ ເກັບກຳໄລໄລຍະແບບໃດ ໜ້ອຍຫຼືຫຼາຍແບບໃດ? ດຽວລອງລົງດີເທວຕື່ມ. ດີ ຄັນຊິເວົ້າເທຣດ ຍົກຕົວຢ່າງທອງໃນປັດຈຸບັນນີ້ກຳລັງເປັນເທຣນຂາຂຶ້ນ ອັນຮອດຮິດເລີຍຕອນນີ້ໃນທອງຄຳ ຂຶ້ນແບບບໍ່ມີຢຸດ. ທີ່ບີມເທຣດທັງບາຍທັງເຊລ ຈິງໆ ຄັນເທຣນທອງຄຳໃນປັດຈຸບັນນີ້ເປັນຝັ່ງຂາຂຶ້ນ ເຮົາຄວນຈະເນັ້ນບາຍເປັນຫຼັກ. ສິ່ງທີ່ບີມເຮັດກໍຄືການຖ້າທອງຄຳຫຍໍ້ລົງມາກ່ອນເນາະ. ສົມມຸດເປີດມາວັນຈັນ ບີມບໍ່ມີອໍເດີເລີຍ ມືວ່າງ ບີມຈະຖ້າເກັບໜ້າບາຍກ່ອນ ບີມຈະຖ້າກາຟແລ່ນກ່ອນ. ກາຟແລ່ນປຶບ ຫຍໍ້ລົງມາ ເຮົາຈະບາຍຂຶ້ນໄປກ່ອນ ບາຍຂຶ້ນໄປແລ້ວ ຈົບຮອບແລ້ວ ຈົບຮອບແລ້ວ ເຮົາຈະເຊລລົງມາ. ແຕ່ວ່າໃນການເຊລ ຮູ້ແຫຼະວ່າເປັນການເຊລສວນເທຣນ ເຮົາຕ້ອງເກັບສັ້ນໆ ເກັບສັ້ນໆເທົ່າໃດ ກໍຄືເຮົາຈະໃຊ້ໃນສ່ວນຂອງເທັກນິກທີ່ເຂົາເອີ້ນວ່າຟີໂບນັດຊີເຂົ້າມາຊ່ວຍ. ໃນການຫຍໍ້ໂຕຂອງແຕ່ລະຄື້ນ ມັນກໍຈະມີການຫຍໍ້ໂຕ 38.2 ບໍ 50% ບໍ ໃນຄື້ນນັ້ນ ເຮົາກໍຈະເກັບໃນໄລຍະສ່ຳນັ້ນ ເຮົາຈະບໍ່ເກັບເກີນກວ່ານັ້ນ ເພາະວ່າຄັນເກັບເກີນກວ່ານັ້ນ ເຮົາຈະເປັນການສວນເທຣນ ແລະ ເປັນການຝືນທຳມະຊາດກັນເກີນໄປ. ໂດຍ ໂອເຄ ແລ້ວໃນສ່ວນຂອງການເດີນເງິນເນາະ ໜ້າຈະເປັນສ່ວນທີ່ສຳຄັນທີ່ສຸດເນາະ ເພາະວີກໜຶ່ງເຮົາສາມາດເຮັດກຳໄລໄດ້ປະມານ 20 ປາຍລ້ານກີບເນາະ ສະແດງວ່າກໍປະມານຢູ່ 1000 ຫຼຽນ ແມ່ນ ບວກລົບແມ່ນເນາະ. ແມ່ນ ບີມມີວິທີການເດີນເງິນແບບໃດເນາະ ແລະ ໃຊ້ພອດປະມານເທົ່າໃດ? ແຍກກ່ອນ ແຍກປະເພດກ່ອນວ່າ ລະຫວ່າງຄວາມສ່ຽງສູງ, ຄວາມສ່ຽງກາງ, ຄວາມສ່ຽງຕ່ຳ. ໃນຕອນທີ່ບີມເຮັດໂປຣຟິດ ເອົາຍົກຕົວຢ່າງເປັນຕົວຄວາມສ່ຽງກາງເນາະ ກໍຄືບີມເຕີມພອດເຂົ້າໄປປະມານ 200 ເຖິງ 300 ຫຼຽນ ໃນການເຮັດໂປຣຟິດຢູ່ທີ່ 1000 ຫຼຽນ. ກໍຄືບີມຈະໃຊ້ການເດີນເງິນໂດຍໃຊ້ຄວາມສ່ຽງທີ່ຄ່ອນຂ້າງຈະສູງແດ່ໜ້ອຍໜຶ່ງ ກໍຄືຢູ່ທີ່ປະມານ 20% ເຖິງ 30% ຂອງພອດ ແລ້ວລັນໄລຍະ ກໍຄືເຮົາຈະລັນໃນໜ້າຂອງໜ້າບາຍເທົ່ານັ້ນ. ເພາະວ່າໜ້າບາຍ ຄືສົມມຸດຕົວຢ່າງພອດ 200 ຫຼຽນ ເຮົາກົດອໍເດີໃຊ້ຄວາມສ່ຽງ 20% ສົມມຸດ 0.05 0.05 ລັນປະມານ 2000 ຈຸດ ເຮົາກໍໄດ້ 100 ຫຼຽນ. ໃນມື້ນັ້ນເຮົາກໍສາມາດບວກໄປເຖິງ 50% ຂອງພອດແລ້ວ. ໂດຍຫຼັງຈາກນັ້ນເຮົາໄດ້ 50% ຂອງພອດມາແລ້ວ ພອດຈາກ 200 ເປັນ 300 ແລ້ວ ເຮົາກໍໃຊ້ເທັກນິກຄືເກົ່າເລີຍ ລັນ 20% 30% ຄືເກົ່າ ເກັບ 1000 ຈຸດ 2000 ຈຸດ ຫຼິ້ນໃນໜ້າບາຍ. ໂດຍ ໂອເຄ ສະແດງວ່າເປັນມີທິດສະດີຂອງອັດຕາດອກເບ້ຍທົບຕົ້ນເຂົ້າມາກ່ຽວຂ້ອງເນາະ ຕາມທີ່ເຮົາຟັງຢູ່ເນາະ ກໍຄືເບິ່ງຕາມຈຳນວນເງິນຂອງເຮົາເລີຍ. ສົມມຸດວ່າເງິນຂອງເຮົາມີ 200 ເຮົາກໍໃຊ້ຄວາມສ່ຽງ 20% ຫາ 30. ແມ່ນ ຖ້າພອດຂອງເຮົາ 300 ຄວາມສ່ຽງຂອງເຮົາກໍຍັງສ່ຳເກົ່າເນາະ ແຕ່ໂຕລັອດມັນຈະເພີ່ມຂຶ້ນໄປຕາມພອດໄຊທີ່ເຮົາໃຫຍ່ຂຶ້ນ. ແມ່ນແລ້ວ ເນາະ. ໂອເຄເນາະ ຖືວ່າສຸດຍອດຫຼາຍເນາະ ທີ່ເຮົາສາມາດທີ່ຈະປັ້ນພອດເຮົາເນາະ ໃນໄລຍະເວລາສັ້ນໆເນາະ ແຕ່ບອກເລີຍວ່າໃນລະບົບນີ້ກໍມີຄວາມສ່ຽງ. ແມ່ນ ແມ່ນເນາະ. ແມ່ນ ຄວາມສ່ຽງຄ່ອນຂ້າງຈະສູງເລີຍໃນການທີ່ເຮົາຈະສ້າງກຳໄລ. ໂອ້ ຄັນ 200 ຫຼຽນໄປ 1000 ຫຼຽນພາຍໃນ 1 ອາທິດນີ້ ມັນກໍວ່າ 500% ເນາະ 500% ນີ້ກໍຕ້ອງແລກມາດ້ວຍຄວາມສ່ຽງ 500% ຄືກັນ. ແມ່ນແລ້ວເນາະ. ແລ້ວຕອນເລີ່ມຕົ້ນໃໝ່ໆນີ້ ບີມຝຶກແບບໃດໃນລະບົບນີ້? ເລີ່ມຕົ້ນໃໝ່ໆເນາະ ບີມຈະຝຶກ ແລກໆເລີຍທີ່ຝຶກກໍຄືການເຕີມພອດເຂົ້າມາ 100 ຫຼຽນກ່ອນ ແລ້ວບີມກົດແຕ່ 0.01 ຝຶກເກັບໄປເລື້ອຍໆ ເລື້ອຍໆ ເຮົາຈະບໍ່ໄດ້ຊີຣຽສແລ້ວວ່າໂຕເງິນນັ້ນມັນຈະໃຫຍ່ຂຶ້ນ ຫຼືວ່າອີ່ຫຍັງ ມັນຊິໃຫຍ່ຂຶ້ນໄດ້ຫຼາຍສ່ຳໃດອີ່ຫຍັງ ເຮົາຈະບໍ່ໄດ້ຊີຣຽສໃນສ່ວນນັ້ນ ແຕ່ເຮົາຊີຣຽສໃນສ່ວນຂອງຂະບວນການ ແລະ ອັດຕາການຊະນະຂອງເທັກນິກເຮົາ ຂອງແຕ່ລະເຊັດອັບຂອງເຮົາ. ແມ່ນ ໂອເຄ ສະແດງວ່າບີມນີ້ໃຫ້ຄວາມສຳຄັນກັບຂະບວນການ. ແມ່ນ ເນາະ ແລກໆບໍ່ໄດ້ສົນໃຈວ່າເຮົາຈະໄດ້ກຳໄລເທົ່າໃດ. ແມ່ນ ເຮົາຕ້ອງເຕີມພອດເທົ່າໃດ ຕ້ອງມີເງິນເທົ່າໃດ ຕ້ອງບວກເທົ່າໃດ. ແມ່ນ ເຮົາໃຫ້ສຳຄັນໃນຂະບວນການວ່າ ເວລາເຮົາຈະເທຣດເນາະ ເຮົາມີອັດຕາຊະນະເທົ່າໃດ. ແມ່ນ ເວລາເຮົາແພ້ ເຮົາຈັດການແບບໃດ. ແມ່ນແລ້ວ ເນາະ ຊ່ວງແລກໆຄືຝຶກເລື່ອງນີ້ຢ່າງດຽວເລີຍ. ແມ່ນ ອໍລີ ອໍລີ ຂະບວນການ. ດົນບໍ່ ເວລາເຮົາຝຶກຂະບວນການແບບນີ້? ຂະບວນການຝຶກຈົນກວ່າເຮົາໝັ້ນໃຈ. ຕອນນັ້ນໃຊ້ເວລາໄປ ຄິດວ່າໜ້າຈະປະມານ 2 ເຖິງ 3 ເດືອນ ທີ່ວ່າ 2 ເຖິງ 3 ເດືອນ ທີ່ເຂົາບອກວ່າຄົນເຮົາທີ່ຈະເອັກສະເປີດທາງດ້ານໃດດ້ານໜຶ່ງອະ ຊົ່ວໂມງບິນມັນຕ້ອງສູງ ແລະ ເຂົາບອກວ່າຊົ່ວໂມງບິນຢ່າງຕ່ຳນີ້ຕ້ອງແມ່ນ 10,000 ຊົ່ວໂມງ ເຮົາຈະເປັນເອັກສະເປີດໃນດ້ານນັ້ນໆ. ກໍຄືຕອນນັ້ນທີ່ບິມຝຶກເລີຍ ກໍຄືບິມນັ່ງເຝົ້າຈໍຕັ້ງແຕ່ຕະຫຼາດເປີດຈົນຕະຫຼາດປິດ ແບບບໍ່ນອນ. ໂດຍໄດ້ນອນມື້ໜຶ່ງ 2 ຊົ່ວໂມງ 3 ຊົ່ວໂມງ ແລ້ວກໍລຸກຂຶ້ນມາເບິ່ງມັນອີກ ເບິ່ງມັນເລື້ອຍໆ ເບິ່ງມັນ ຢູ່ກັບຂະບວນການນັ້ນໆ ຊ້ຳໆ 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 ຊ້ຳໆໄປ. ເພາະວ່າບີມເອງສາມາດເຮັດແນວນັ້ນໄດ້ຍ້ອນຫຍັງ? ເຮົາອາຍຸຍັງນ້ອຍແດ່ ມັນກໍເລີຍເລື່ອງສຸຂະພາບເຮົາຍັງໂອເຄ ຍັງສູ້ໄຫວ ກໍຈະເປັນປະມານນັ້ນ. ສິ່ງໃນນັ້ນເປັນວິທີທີ່ບີມຝຶກໃນຊ່ວງທຳອິດ. ໂອເຄເນາະ ສະແດງວ່າໄລຍະເວລານີ້ 2 ຫາ 3 ເດືອນນີ້ ບີມຝຶກຝົນຕົວເອງເນາະ. ໝູ່ຊວນໄປຫຼິ້ນ ເຮີ້ຍ ຢ່າຟ້າວກ່ອນເນາະ ຢຸດກ່ອນວ່າກຳລັງຝຶກຝົນໃນການເທຣດຢູ່ໃນຊ່ວງນັ້ນ. ໂອ້ໂຫ ຖືວ່າສຸດຍອດຫຼາຍເນາະ. ໜ້ອຍຄົນທີ່ຈະສາມາດທີ່ຈະເຮັດແບບນີ້ໄດ້ເນາະ. ບາງຄົນນີ້ທີ່ເຂົ້າມາໃນຕະຫຼາດເນາະ ທີ່ເຮົາເຈີກັນສ່ວນໃຫຍ່ ກໍໜ້າຈະແບບຝຶກຝົນເລັກນ້ອຍເນາະ 2-3 ມື້ ທິດໜຶ່ງ ແລ້ວກະໂດດເຂົ້າໄປໃຊ້ເລີຍໃນຂະບວນການເນາະ. ມັນກໍເລີຍເຮັດໃຫ້ຄວາມຜິດພາດໄດ້ເກີດຂຶ້ນເນາະ. ແຕ່ນີ້ນ້ອງບີມນີ້ສາມາດທີ່ຈະເຮັດເນາະ ກຳໄລເນາະ ໃນເວລາສັ້ນໆເນາະ ເອີ້ນວ່າສັ້ນແຮງເນາະ 1 ວີກເນາະ ເຮົາສາມາດທີ່ຈະປັ້ນພອດເນາະ ຈາກ 200-300 ຂຶ້ນມາເປັນ 1,000 ພາຍໃນ 1 ອາທິດເນາະ. ລ່າສຸດທີ່ບີມທີ່ແບບເຮັດໄດ້ກຳໄລຫຼາຍສຸດນີ້ແບບເທົ່າໃດ? ລ່າສຸດ ເອົາເປັນທິດນີ້ເລີຍ ທິດນີ້ໂປຣຟິດບີມຢູ່ທີ່ປະມານ 1,600 ຫຼຽນໃນອາທິດນີ້. ໃນອາທິດນີ້ເນາະ. ແມ່ນ. ແລ້ວຕົ້ນທຶນມີເທົ່າໃດຕົ້ນທຶນ? ຕົ້ນທຶນໃນອາທິດນີ້ບີມໃຊ້ຕົ້ນທຶນແມ່ນຢູ່ທີ່ 3,000 ຫຼຽນ. ເປັນໃຊ້ຄວາມສ່ຽງຕ່ຳລະ ກະຊິວ່າຕ່ຳ ກະຕ່ຳ 5 ຫາ 10 ເປີເຊັນຄືເກົ່າ. ແມ່ນ. ໂອເຄ. ແຕ່ວ່າເຮົາຈະເກັບໄລຍະຍາວ ເກັບໄລຍະດົນໆແດ່ ມັນກໍເລີຍເງິນໂປຣຟິດມັນກໍເລີຍເຂົ້າມາຫຼາຍ. ໂດຍ. ປະມານ 50 55 ເປີເຊັນເລີຍນີ້ແມ່ນເນາະ. ພອດ 3,000 ໄດ້ກຳໄລມາ 1,600. ແມ່ນ ປະມານ 50 ເປີເຊັນຂອງພອດ. ເຄິ່ງໜຶ່ງເນາະ ກາຍເຄິ່ງມາໜ້ອຍໜຶ່ງ. ແມ່ນ. ເນາະ ກໍຖືວ່າສຸດຍອດຫຼາຍເນາະ ສຸດຍອດຫຼາຍຕໍ່ 1 ອາທິດ. ຖ້າເຮັດແບບນີ້ໄດ້ 1 ເດືອນນີ້ ສະແດງວ່າກຳໄລຂອງເຮົານີ້ຈະ 200 ເປີເຊັນ ແມ່ນ ຂອງພອດ. ກໍຖືວ່າເປັນເທັກນິກ ແລະ ເປັນເລື່ອງລາວທີ່ດີເນາະ. ບີມຢາກຈະຝາກຫຍັງໃຫ້ກັບແບບນ້ອງໆເນາະ ທີ່ແບບເປັນໄວລຸ້ນເນາະ ລຸ້ນດຽວກັບບີມແບບນີ້ ທີ່ຢາກເຂົ້າມາໃນວົງການເນາະ ແລະ ຢາກຈະມາຝຶກເທຣດແບບສະໄຕແບບບີມແບບນີ້? ສິ່ງທີ່ຢາກຝາກໄວ້ສຳລັບຄົນລຸ້ນໃໝ່ ຫຼືວ່າໄວລຸ້ນໄຟແຮງເນາະ ທີ່ຈະເຂົ້າມາໃນວົງການນີ້ ຢາກໃຫ້ຢ່າຟ້າວຮ້ອນວິຊາ. ຫຼາຍຄົນຈະໝັ້ນໃຈເກີນໄປວ່າ ເອີຍ ຂ້ອຍສຶກສາມາ ອຸ້ຍ ເດືອນໜຶ່ງ 2 ເດືອນລະ ຂ້ອຍຮູ້ລະ ຕະຫຼາດນີ້ເປັນແນວໃດ. ແຕ່ວ່າຫຼາຍຄົນແບບເທຣດເດໂມ ເທຣດເດໂມມາແລ້ວແບບໝັ້ນໃຈເກີນໄປ ແລະ ໄປເຕີມພອດແທ້ ແລ້ວສິ່ງທີ່ພອດແທ້ກັບພອດເດໂມບໍ່ຄືກັນ ກໍຄືພອດເດໂມບໍ່ມີສະພາວະຈິດໃຈເຂົ້າມາກ່ຽວ ແຕ່ພອດແທ້ຈະມີສະພາວະຈິດໃຈເຂົ້າມາກ່ຽວ. ເກມການເທຣດຄືເກມການຫຼິ້ນກັບຈິດ. ແມ່ນ ສຳລັບບີມ ບີມກະເລີຍຢາກແນະນຳຄົນລຸ້ນໃໝ່ ຫຼືວ່າໄວລຸ້ນໄຟແຮງເນາະ ໃຫ້ໃຈເຢັນໆ ຄ່ອຍເກັບຊົ່ວໂມງບິນໄປເລື້ອຍໆ ເກັບອັດຕາການຊະນະຂອງເຮົາ ໃຫ້ເຮົາຮູ້ຊັດເຈນວ່າແຜນເທຣດເຊັດອັບຂອງເຮົາແຕ່ລະເຊັດອັບ ເຮົາຊະນະຍ້ອນຫຍັງ ແລະ ແພ້ຍ້ອນຫຍັງ ໃຫ້ຮູ້ໃນຈຸດໆນັ້ນກ່ອນ ແລ້ວຄ່ອຍກ້າວເຂົ້າມາສູ່ຕະຫຼາດຈິງ. ເນາະ ກໍຖືວ່າເປັນໄວລຸ້ນເນາະ ຄົນໜຶ່ງເນາະ ທີ່ມີໄຟ ແລະ ມີຄວາມຕັ້ງໃຈເນາະ ໃນເລື່ອງຂອງການເທຣດເນາະ. ມື້ນີ້ກໍຕ້ອງຂອບໃຈນ້ອງບີມເນາະ ທີ່ມາຮ່ວມເນາະລາຍການໃນມື້ນີ້ເນາະ. ດຽວມີໂອກາດອາດຈະຂໍສຳພາດບີມເນາະ ໃນ EP ຖັດໄປເນາະ. ສຳລັບມື້ນີ້ເນາະ ກໍຕ້ອງຂໍຈົບລາຍການເນາະ ພຽງເທົ່ານີ້.